ຂີ້ຂ້າໄທ ມັກຈະອວຍໄທ. ບ່າວພູມກໍເຊື່ອວ່າຫຼາຍໆຄົນກໍຊິພໍ້ຄືກັນແນວນີ້ເນາະ. ຄຳກະຂີ້ຂ້າ ສອງຄຳກະຂີ້ຂ້າເນາະພີ່ນ້ອງ. ຄຳຄຳນີ້ຫັ້ນນະພີ່ນ້ອງ ມັນສົມຄວນເບິດໄປຈາກສັງຄົມລາວເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ຕອນນີ້ກໍເປັນເວລາ 2 ທຸ່ມກວ່າແລ້ວພີ່ນ້ອງຈ໋າ. ກິນເຂົ້າກິນນ້ຳແລ້ວ ທີແລກວ່າຊິຖ່າຍຄລິບຕັ້ງແຕ່ 6 ໂມງກວ່າໆເນາະພີ່ນ້ອງເນາະ. ທາງເອື້ອຍສາວຫຼ້າກໍໂທມາເນາະພີ່ນ້ອງເນາະ ເວົ້າກັນຈົນເພີນເນາະພີ່ນ້ອງ. ໂອ້ ຊົ່ວໂມງກວ່າ ຕອນນີ້ອະ ຈົນວ່າ 2 ທຸ່ມແລ້ວພີ່ນ້ອງ. ກໍເລີຍບອກເອື້ອຍວ່າ ເຈ້ ວ່າຊັ້ນ ສ່ຳນີ້ກ່ອນເດີ ຂ້ອຍຊິຖ່າຍຄລິບ ວ່າຊັ້ນ ມື້ອື່ນຊິບໍ່ມີຄລິບລົງເດ້. ກໍເລີຍຫາກະວາງບາງຢ່າງນີ້ພີ່ນ້ອງ. ພໍວາງກັນແລ້ວ ແລ້ວກໍມານັ່ງຖ່າຍຄລິບເນາະພີ່ນ້ອງເນາະ. ສາວຫຼ້າກະໄປເຫັນຄລິບຄລິບໜຶ່ງເນາະພີ່ນ້ອງ ນ້ອງເຕີຍພົນເພິ່ນກະສົ່ງມາໃຫ້ສາວຫຼ້າເນາະ ເພິ່ນວ່າ ເອື້ອຍລອງເຮັດຄລິບນີ້ເບິ່ງເດີ ວ່າຊັ້ນ. ສາວຫຼ້າເຂົ້າໄປເບິ່ງຄລິບແລ້ວ ກໍເລີຍຢາກມາເວົ້າໃນມຸມມອງຂອງສາວຫຼ້າເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ ຂໍອະນຸຍາດມານຳສະເໜີຕໍ່ເນາະພີ່ນ້ອງເນາະ ໃນສິ່ງທີ່ແບບວ່າຄວາມເຂົ້າໃຈຜິດຫັ້ນນະ ຄວາມບໍ່ຮູ້ຂອງຄົນລາວບາງຄົນເນາະພີ່ນ້ອງເນາະ. ຄຳຄຳນີ້ມັນກໍເປັນຄຳທີ່ບໍ່ດີຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ຢາກໃຫ້ຄົນລາວນຳກັນນີ້ຕ້ອງມາໃຊ້ຄຳນີ້ກັບຄົນລາວນຳກັນຫັ້ນນະພີ່ນ້ອງ ເພາະວ່າມັນກໍຍຸກສະໄໝໃໝ່ແລ້ວຫັ້ນນະ ປີນີ້ກໍ 2026 ແລ້ວພີ່ນ້ອງ. ມັນສົມຄວນທີ່ພັດທະນາໄປກວ່ານີ້ເນາະ ໃນດ້ານຄວາມຄິດຂອງຄົນລາວຫັ້ນນະ. ສາວຫຼ້າເນັ້ນເດີ ເປັນແຄ່ບາງຄົນເດີພີ່ນ້ອງ ສາວຫຼ້າບໍ່ໄດ້ເໝົາລວມເນາະ. ສາວຫຼ້າເຊື່ອວ່າຄົນລາວນະ ເຂົາເຈົ້າມີຄວາມຄິດທີ່ກວ້າງເນາະ ເຂົາເຈົ້າແບບພ້ອມທີ່ປ່ຽນໄປກັບສິ່ງໃໝ່ໆຫັ້ນນະ ເຂົາເຈົ້າຊິບໍ່ຢູ່ໃນສິ່ງເກົ່າໆແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບນຳກັນເນາະ ວ່າເລື່ອງລາວນີ້ມັນຄືຫຍັງເນາະພີ່ນ້ອງເນາະ. ສາວຫຼ້າກໍຂໍອະນຸຍາດບ່າວພູມເດີ ຂໍອະນຸຍາດເອີ່ຍຊື່ຊ່ອງເພິ່ນເນາະພີ່ນ້ອງເນາະ. ເພິ່ນກໍເປັນແຮງງານລາວທີ່ໄປເຮັດງານຢູ່ໄທເນາະພີ່ນ້ອງເນາະ. ເພິ່ນກໍໄດ້ລົງຄລິບໄວ້ຫັ້ນແຫຼະ ແລ້ວກໍມີຄົນລາວຄົນໜຶ່ງມາຄອມເມັນເພິ່ນເນາະພີ່ນ້ອງເນາະ. ຄອມເມັນວ່າຈັ່ງໃດ ດຽວເຮົາໄປເບິ່ງກັນເນາະ. ຂີ້ຂ້າໄທ ມັກຈະອວຍໄທ. ບ່າວພູມກໍເຊື່ອວ່າຫຼາຍໆຄົນກໍຊິພໍ້ຄືກັນແນວນີ້ເນາະ. ເຮົາມັກເຮັດຄຸງເຮັດຄລິບ ເຮົາອີ່ຫຍັງ ເຮົາບໍ່ເຫັນ ບໍ່ເຄີຍເຫັນ ເຮົາກໍຖ່າຍແນວໃດ ສິ່ງດີໆທີ່ເຮົາເຄີຍພໍ້ມາ ເຮົາກໍໄດ້ມາເລົ່າມາຫຍັງ. ຄຳກະຂີ້ຂ້າ ສອງຄຳກະຂີ້ຂ້າ ແຕ່ບ່າວພູມບໍ່ໄດ້ເປັນຫຍັງ ເພາະວ່າແມ່ນຫຍັງ ເພາະວ່າບ່າວພູມເຫັນຄົນລາວເຮົາມາເຮັດງານຢູ່ໄທນີ້ ເກືອບຈະຮອດລ້ານຄົນ ຜົມບໍ່ຢາກ 3-4 ແສນນີ້ມີແນ່ນອນແລ້ວແຫຼະ ເພາະວ່າໄປທາງໃດກໍເຫັນເນາະ. ຈະເວົ້າຂີ້ຂ້າໄທ ມັນກໍບໍ່ໄດ້ໝາຍຄວາມວ່າບ່າວພູມຜູ້ດຽວ ໝົດທັງຄົນໝູ່ຄູ່ຄົນລາວທີ່ເຮັດງານຢູ່ໃນໄທນີ້ ຂີ້ຂ້າກໍຢ່າມັນເນາະ. ຂໍແຕ່ພໍ່ແມ່ເຮົາມີເຂົ້າມີນ້ຳກິນ ມີເງິນໃຊ້ຢູ່ທາງບ້ານ ພໍໃຈ ຍັງເວົ້າຂີ້ຂ້າກໍເລື່ອງຂອງມັນ. ນີ້ແຫຼະພີ່ນ້ອງ ຄຳກະຂີ້ຂ້າ ສອງຄຳກະຂີ້ຂ້າເນາະພີ່ນ້ອງ. ຄຳຄຳນີ້ຫັ້ນນະພີ່ນ້ອງ ມັນສົມຄວນເບິດໄປຈາກສັງຄົມລາວເນາະ. ຢູ່ສັງຄົມໄທນະ ເຂົາເຈົ້າບໍ່ໃຊ້ກັນແລ້ວເດ້ ຄຳວ່າຂີ້ຂ້າເນາະພີ່ນ້ອງເນາະ. ແຮງງານທຸກຄົນ ບໍ່ວ່າຊິເປັນຊົນຊາດໃດເນາະພີ່ນ້ອງ ທີ່ເຂົ້າໄປເຮັດງານຢູ່ໄທ ບໍ່ແມ່ນຂີ້ຂ້າເດີພີ່ນ້ອງ. ເຂົາເຈົ້າໃຊ້ຄຳວ່າແຮງງານເນາະພີ່ນ້ອງເນາະ. ຄຳວ່າຂີ້ຂ້ານີ້ຄືເຮັດງານບໍ່ໄດ້ເງິນເນາະພີ່ນ້ອງ. ຄົນລາວບາງຄົນຫັ້ນນະ ສົມຄວນຊິປ່ຽນຄວາມຄິດເດີພີ່ນ້ອງ. ບໍ່ສົມຄວນມາຢຽດຄົນໃນຊາດຕົວເອງດ້ວຍຄຳນີ້ຫັ້ນນະພີ່ນ້ອງ. ເຈົ້າເປັນຄົນທີ່ແບບຄວາມຄິດແບບຕ່ຳແຮງຫັ້ນນະ ຍັງໃຊ້ຄຳນີ້ຢູ່ເລີຍຫັ້ນນະພີ່ນ້ອງ. ໃນຍຸກສະໄໝນີ້ຫັ້ນນະພີ່ນ້ອງ ບໍ່ມີຂີ້ຂ້າເດີພີ່ນ້ອງເອີຍ. ຄົນທີ່ເຂົາເຂົ້າໄປເຮັດງານຢູ່ໄທຫັ້ນນະພີ່ນ້ອງ ເຂົາເຈົ້າປະສົບຄວາມສຳເລັດມາກມາຍເນາະ. ເຂົາເຈົ້າໄປຫາເງິນເພື່ອມາລ້ຽງຄອບຄົວເຂົາເຈົ້າ ເຂົາເຈົ້າໄປຫາເງິນເພື່ອມາສ້າງຊີວິດຂອງເຂົາເຈົ້າຫັ້ນນະພີ່ນ້ອງ. ສາວຫຼ້າວ່າຄົນເຂົ້າໄປເຮັດງານຢູ່ໄທນີ້ ເປັນຄົນທີ່ເກັ່ງເນາະ ເປັນຄົນທີ່ມີຄວາມສາມາດເນາະພີ່ນ້ອງເນາະ. ເຂົາເຈົ້າເຂົ້າໄປຂາຍແຮງພີ່ນ້ອງ ເຂົາເຈົ້າບໍ່ໄດ້ເຂົ້າໄປເປັນຂີ້ຂ້າເນາະ. ຄືຢ່າງຄົນໄທນະ ເຂົາເຈົ້າບໍ່ມີຄຳວ່າຂີ້ຂ້າແລ້ວ ເຂົາເຈົ້າບໍ່ໃຊ້ຄຳວ່າຂີ້ຂ້າແລ້ວເນາະ. ເວລາເຂົາໄປເຮັດງານນະ ເຂົາເຈົ້າໃຊ້ຄຳວ່າລູກນ້ອງກັບເຈົ້ານາຍເນາະ. ເຈົ້າເຮັດງານໃຫ້ຂ້ອຍ ຂ້ອຍຈ່າຍເງິນໃຫ້ເຈົ້າ ແລ້ວກໍຈົບ. ບໍ່ມີຄຳວ່າຂີ້ຂ້າຂີ້ຂ້ອຍ. ມີແຕ່ຄົນລາວນຳກັນນີ້ແຫຼະ ຍັງໃຊ້ຄຳນີ້ຢຽດກັນຢູ່ນະພີ່ນ້ອງ. ຄົນທີ່ເຂົາເຂົ້າໄປເຮັດງານຢູ່ໄທນະ ເຂົາເຈົ້າໄດ້ມາກມາຍກ່າຍກອງເນາະພີ່ນ້ອງເນາະ ຈາກຄຳວ່າຂີ້ຂ້າທີ່ເຈົ້າຍັດຢຽດໃຫ້ເຂົາຫັ້ນນະພີ່ນ້ອງ. ໃນສາວຫຼ້ານີ້ນະ ເຮັດຄລິບມານີ້ ສາວຫຼ້າກໍເຄີຍເຈີເນາະຄຳນີ້. ຖາມວ່າເຮົາມາຄິດອີ່ຫຍັງບໍ່? ເຮົາບໍ່ຄິດດອກພີ່ນ້ອງ ເພາະມັນເປັນຄຳທີ່ແບບວ່າ ບໍ່ໄດ້ເອົາເຂົ້າຫູຫັ້ນນະ ເພາະວ່າເຮົາຮູ້ໂຕຂອງເຮົາດີວ່າເຮົາເຂົ້າໄປເຮັດງານນະ ເຮົາພົບເຈີຫຍັງແດ່ເນາະ ພີ່ນ້ອງເນາະ. ແຕ່ສຳລັບຄົນທີ່ຄວາມຄິດຢູ່ໃນຮູຫັ້ນນະ ເຂົາເຈົ້າເຖິງຄິດໄດ້ຄຳນີ້ຫັ້ນນະ ພີ່ນ້ອງ. ບໍ່ມີຄວາມຍິນດີກັບຄົນອື່ນ ກໍບໍ່ຕ້ອງມາດູຖູກຄົນອື່ນເນາະ ພີ່ນ້ອງເນາະ. ເຈົ້າຕ້ອງຫັດຍິນດີໃຫ້ເປັນເດ້ ຖ້າຫາກວ່າເຈົ້າບໍ່ຫັດທີ່ຍິນດີ ເຈົ້າເປັນທຸກນະ ພີ່ນ້ອງ. ສະໄໝນີ້ ສະໄໝແບບໂລກໂຊຊຽວເນາະ ພີ່ນ້ອງເນາະ ຄົນເຂົາເຈົ້າຫາລາຍໄດ້ເສີມຫັ້ນນະ ເຂົາເຈົ້າໄປພົບເຈີສິ່ງດີໆ ເຂົາເຈົ້າແບບໄປເຫັນສິ່ງແປກໃໝ່ ເຂົາເຈົ້າກໍຢາກມາລົງຄລິບ ຢາກມານຳສະເໜີຕໍ່ເນາະ ພີ່ນ້ອງເນາະ. ຄືຢ່າງຢູ່ປະເທດລາວຫາ ເຮົາບອກເລີຍວ່າເຮົາຢູ່ບ້ານນອກເນາະ ເຮົາຊິບໍ່ສາມາດເຫັນຕຶກສູງໆ ເຮົາຊິບໍ່ສາມາດເຫັນຄວາມທັນສະໄໝ. ໃນເມື່ອເຮົາມີໂອກາດໄດ້ເຂົ້າໄປເຮັດງານຢູ່ປະເທດທີ່ທັນສະໄໝ ເຮົາເຫັນສິ່ງແປກໃໝ່ ເຮົາກໍຢາກນຳສະເໜີ ຢາກເຜີຍແຜ່ວ່າເຮົາເຫັນ ເຮົາໄປສຳຜັດແລ້ວ ມັນເປັນສິ່ງທີ່ບໍ່ແປກເນາະ ພີ່ນ້ອງເນາະ ເພາະມັນເປັນສິ່ງທີ່ເຂົາເຈົ້າຫາເງິນ ເຂົາເຈົ້າຫາລາຍໄດ້ເສີມຫັ້ນນະ ພີ່ນ້ອງ. ໂດຍສ່ວນຕົວສາວຫຼ້າຊິເຄີຍເຂົ້າໄປເຮັດງານຢູ່ໄທເນາະ ພີ່ນ້ອງເນາະ ສາວຫຼ້າໄດ້ມາກມາຍກ່າຍກອງຈາກປະເທດໄທເນາະ. ບອກເລີຍວ່າສິ່ງທີ່ສາວຫຼ້າໄດ້ມາແບບອັນດັບແລກເລີຍນະ ພີ່ນ້ອງ ຄືຄວາມຄິດເນາະ ພີ່ນ້ອງເນາະ. ສາວຫຼ້າບໍ່ມີຄວາມຄິດທີ່ແບບວ່າລັງກຽດຄົນອື່ນ ສາວຫຼ້າບໍ່ມີຄວາມຄິດທີ່ແບບດ້ອຍຄ່າຄົນອື່ນເນາະ ພີ່ນ້ອງ. ຄວາມຄິດຂອງສາວຫຼ້າບອກເລີຍວ່າ ສາວຫຼ້າມີແຕ່ຄຳວ່າຍິນດີ ຍິນດີກັບຄົນທີ່ປະສົບຄວາມສຳເລັດ ແລ້ວກໍເບິ່ງຄົນທີ່ເຂົາເຈົ້າປະສົບຄວາມສຳເລັດນະເປັນແບບຢ່າງເນາະ ເພາະວ່າສາວຫຼ້າຢາກມີຊີວິດທີ່ດີຄືເຂົາເຈົ້າຫັ້ນນະ ພີ່ນ້ອງ. ສາວຫຼ້າຊິບໍ່ແບບ ບໍ່ໄປຢຽດເຂົາ ສາວຫຼ້າຊິເບິ່ງໃນສິ່ງທີ່ເຂົາເຈົ້າເຮັດ ແລະ ສາວຫຼ້າສາມາດເຮັດຄືເຂົາເຈົ້າໄດ້ບໍ່ຫັ້ນນະ ພີ່ນ້ອງ. ຄົນລາວບາງຄົນເຂົາເຈົ້າແບບບໍ່ມີຄວາມຄິດທີ່ແບບວ່າຢາກຍິນດີກັບຄົນອື່ນເນາະ ມັນເປັນແຄ່ບາງຄົນເນາະ. ສາວຫຼ້າເຊື່ອເດ້ວ່າ ຄົນລາວນີ້ຫາ ເຂົາເຈົ້າມີຄວາມຄິດທີ່ທັນສະໄໝ ເຂົາເຈົ້າເປີດໂລກໃຫ້ກວ້າງຂຶ້ນເນາະ ເຂົາເຈົ້າຕາມໂລກໃຫ້ທັນຫັ້ນນະ ພີ່ນ້ອງ. ເຂົາເຈົ້າແບບວ່າບໍ່ຄິດແບບນີ້ແນ່ນອນເນາະ ມີແຄ່ບາງຄົນທີ່ຄວາມຄິດຍັງຢູ່ໃນຮູ ຄືສາວຫຼ້າເວົ້າຫັ້ນແຫຼະ ພີ່ນ້ອງ. ສາວຫຼ້າຊິມາເວົ້າໃຫ້ຄົນທີ່ມີຄວາມຄິດແບບຍັງຢູ່ໃນຮູໃຫ້ຟັງເນາະວ່າ ຄົນທີ່ເຂົາເຈົ້າເຮັດງານຢູ່ໄທນະ ເຂົາເຈົ້າໄດ້ຫຍັງແດ່ເນາະ ພີ່ນ້ອງ. ຄືຕົວສາວຫຼ້າຊະ ສາວຫຼ້າບໍ່ໄດ້ເວົ້າຄົນອື່ນເນາະ ຄົນອື່ນສາວຫຼ້າບໍ່ຮູ້ວ່າເຂົາເຈົ້າແບບໄດ້ຫຍັງແດ່ ສາວຫຼ້າກໍຊິເວົ້າໂດຍສະເພາະຕົວສາວຫຼ້າກັບຄອບຄົວສາວຫຼ້າເນາະ. ເຂົ້າໄປເຮັດງານຢູ່ໄທນະ ບອກຕາມຕົງນະ ພີ່ນ້ອງ ແບບໄດ້ມາກມາຍກ່າຍກອງເນາະ ໄດ້ຊີວິດທີ່ດີຂຶ້ນ ໄດ້ຄວາມຄິດທີ່ດີຂຶ້ນເນາະ ໄດ້ບ້ານ ໄດ້ເຮືອນ ໄດ້ທີ່ດິນ ໄດ້ເງິນມາຈຸນເຈືອຄອບຄົວ ໄດ້ເງິນມາສ້າງຮາກຖານຊີວິດທີ່ດີຂຶ້ນຢູ່ປະເທດລາວເນາະ ພີ່ນ້ອງ. ສາວຫຼ້າບໍ່ໄດ້ມີເຈດຕະນາມາອວດ ຫຼືວ່າມາອ້າງເນາະ ພີ່ນ້ອງ. ອັນນີ້ຄືຄວາມຮູ້ສຶກຂອງແຮງງານລາວທີ່ເຂົ້າໄປເຮັດງານຢູ່ໄທເນາະ ພີ່ນ້ອງ. ໃນສິ່ງທີ່ສາວຫຼ້າສຳຜັດໄດ້ຈາກປະເທດໄທນະ ເຂົາເຈົ້າມີແຕ່ໃຫ້ເນາະ ເຂົາເຈົ້າບໍ່ເຄີຍດູຖູກ ຫຼືວ່າຢຽດແຮງງານ ບໍ່ວ່າຊິເປັນຊົນຊາດໃດ ເຂົາເຈົ້າໃຫ້ໂອກາດເບິດເນາະ ພີ່ນ້ອງເນາະ. ຄຳວ່າຂີ້ຂ້າຂີ້ຂ້ອຍນີ້ຕັດໄປເລີຍ ບໍ່ມີເນາະ ພີ່ນ້ອງເນາະ. ສາວຫຼ້າຢືນຢັນດ້ວຍຕົວຂອງສາວຫຼ້າເອງວ່າ ບໍ່ມີຄຳວ່າຂີ້ຂ້າຢູ່ປະເທດໄທເນາະ ພີ່ນ້ອງ. ມີແຕ່ຄຳວ່າເຈົ້ານາຍກັບລູກນ້ອງ ເຈົ້າເຮັດງານໃຫ້ຂ້ອຍ ຂ້ອຍຈ່າຍເງິນໃຫ້ເຈົ້າ ແລ້ວກໍຄືຈົບເນາະ ພີ່ນ້ອງເນາະ. ຄຳວ່າຂີ້ຂ້ານະ ມີແຕ່ຄົນລາວຍັດຢຽດໃຫ້ກັນເອງເນາະ ພີ່ນ້ອງ. ຍຸກນີ້ສະໄໝນີ້ ຍຸກທຳມາຫາກິນເນາະ ເຈົ້າບໍ່ຕ້ອງມາແບບເອົາຄຳລົບໆມາຍັດຢຽດໃຫ້ຄົນອື່ນເນາະ ພີ່ນ້ອງ. ໃນສິ່ງທີ່ລົບໆແບບນັ້ນຫັ້ນນະ ມັນເປັນສິ່ງທີ່ແບບວ່າເຮັດໃຫ້ ສື່ໃຫ້ເຫັນວ່າ ເຈົ້າເປັນຄົນທີ່ບໍ່ພັດທະນາ ເຈົ້າຍັງເປັນຄົນທີ່ຈົມປັກຢູ່ບ່ອນເກົ່າເນາະ ພີ່ນ້ອງ. ທັງໆທີ່ແບບສະໄໝນີ້ເຂົາເຈົ້າພັດທະນາໄປສ່ຳໃດແລ້ວນະ ໂລກມັນກວ້າງຂະໜາດໃດແລ້ວນະ ໃນເມື່ອເຈົ້າຍັງຄິດຢູ່ສ່ຳນັ້ນນະ ເຈົ້າກໍຕາມຄົນອື່ນບໍ່ທັນດອກເນາະ ພີ່ນ້ອງ. ຄືຢ່າງຄົນລາວທີ່ເຂົາມາເຮັດງານຢູ່ໄທນະ ພີ່ນ້ອງ ບາງຄົນນະ ເຂົາເຈົ້າໄດ້ທັງເງິນເດືອນ ເຂົາເຈົ້າໄດ້ທັງເງິນຢູ່ໃນໂຊຊຽວເດ້. ສາວຫຼ້າເຫັນຫຼາຍຄົນເນາະ ບອກເລີຍວ່າຄົນລາວນີ້ກໍເກັ່ງຫຼາຍ ຄວາມຄິດດີຫຼາຍເນາະ ພີ່ນ້ອງເນາະ. ເຂົາເຈົ້າເຮັດງານໄປນຳ ເຂົາເຈົ້າຫຼິ້ນໂຊຊຽວໄປນຳເນາະ ບໍ່ວ່າຊິເຮັດຕິກຕັອກ ບໍ່ວ່າຊິເຮັດເພຈຢູທູບ ບໍ່ວ່າຊິເຮັດເຟສເຟສບຸກ ບໍ່ວ່າຊິເຮັດຢູທູບເນາະ ເຂົາເຈົ້າມີລາຍໄດ້ເສີມຈາກຕົງນີ້ມາເພື່ອຈຸນເຈືອຄອບຄົວເຂົາເນາະ ພີ່ນ້ອງ. ສາວຫຼ້າກໍຢາກຝາກໃຫ້ຄົນລາວທຸກຄົນເນາະ ໃຫ້ແບບວ່າມອງໂລກໃຫ້ກວ້າງຂຶ້ນເນາະ ໃຫ້ແບບຄວາມຄິດນະ ໃຫ້ປ່ຽນໄປໃນທິດທາງທີ່ດີເນາະ ພີ່ນ້ອງເນາະ. ເບິ່ງຄົນທີ່ເຂົາເຈົ້າພັດທະນາຫັ້ນນະ ເຂົາເຈົ້າພັດທະນາໄປແບບໃດ. ໂລກທຸກມື້ນີ້ມັນກວ້າງເດ້. ຖ້າຫາກວ່າເຮົາປ່ຽນຄວາມຄິດ ປ່ຽນທັດສະນະຄະຕິຂອງເຮົາໃຫ້ດີຂຶ້ນ ມັນຊິເຮັດໃຫ້ຄົນລາວອະໜ້າຮັກເດ້. ຄົນລາວນີ້ບອກເລີຍວ່າພີ່ນ້ອງໄທຮັກເນາະ ພີ່ນ້ອງເນາະ. ທຸກຄົນທີ່ເຮັດໂຊຊຽວ ບໍ່ວ່າຊິເຮັດຢູທູບ ບໍ່ວ່າຊິເຮັດແພລດຟອມໃດຂອງໂລກອອນລາຍເນາະ ຄົນທີ່ມາສະໜັບສະໜູນນະ ອັນດັບແລກຄືພີ່ນ້ອງໄທເດ້ພີ່ນ້ອງ. ອັນນີ້ສາວຫຼ້າເວົ້າຕາມຄວາມຮູ້ສຶກເນາະ ເພາະວ່າສາວຫຼ້າເຮັດຢູທູບເນາະພີ່ນ້ອງ. ຄົນທີ່ເປັນ FC ສາວຫຼ້າກໍຄືຄົນໄທເດ້ພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນຄົນໄທຫຼາຍໆເນາະ ທີ່ເອັນດູ ແລ້ວກໍຮັກຄົນລາວເນາະ. ຄົນໄທນະເພິ່ນຮັກຄົນລາວເດ້ພີ່ນ້ອງ. ເພາະສະນັ້ນເຮົາແບບວ່າສ້າງແຕ່ຄວາມດີຕໍ່ກັນດີກວ່າຫັ້ນນະພີ່ນ້ອງ. ຢ່າສູ່ໄປສ້າງຄວາມຮ້າວສານເລີຍຫັ້ນນະພີ່ນ້ອງ. ສິ່ງໃດທີ່ເຮົາບໍ່ມັກ ເຮົາກໍແຄ່ເລື່ອນຜ່ານ. ຢ່າໄປພິມຍັດຢຽດໃຫ້ເຂົາເຈົ້າເປັນແບບໃຈທີ່ເຈົ້າຄິດເນາະພີ່ນ້ອງເນາະ. ຄົນທີ່ເຂົາເຂົ້າໄປເຮັດງານຢູ່ໄທອະ ບອກເລີຍວ່າເຂົາເຈົ້າມີຊີວິດທີ່ດີກັນເກືອບທຸກຄົນເນາະພີ່ນ້ອງເນາະ. ພິສູດໄດ້ຈາກຄອບຄົວສາວຫຼ້າເນາະ. ສາວຫຼ້າມານັ່ງເວົ້າແບບນີ້ໄດ້ກໍຍ້ອນປະເທດໄທເດ້ພີ່ນ້ອງ. ສາວຫຼ້າໄປເຮັດງານຢູ່ປະເທດໄທ 10 ກວ່າປີເນາະ. ສາວຫຼ້າໄດ້ທຸກຢ່າງເລີຍ ໄດ້ໃນສິ່ງທີ່ສາວຫຼ້າແບບເພິ່ງພໍໃຈຫັ້ນນະພີ່ນ້ອງ. ຖາມວ່າລ່ຳລວຍບໍ່? ກໍບໍ່ແມ່ນວ່າຊິລ່ຳລວຍເນາະພີ່ນ້ອງເນາະ. ໃຊ້ຄຳວ່າພໍຢູ່ພໍກິນເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າກະເຫັນຄລິບນີ້ກະຢາກອອກມາເວົ້າໃຫ້ພີ່ນ້ອງຊາວລາວຫຼາຍໆຄົນປ່ຽນຄວາມຄິດໃໝ່ໄດ້ແລ້ວ. ປີ 2025 ແລ້ວ ຖ້າຫາກເຮົາຍັງຢູ່ໃນຄວາມຄິດເດີມໆ ເຮົາຊິບໍ່ທັນໂລກເຂົາເນາະ. ເຂົາເຈົ້າທັນສະໄໝຂະໜາດໃດໄປແລ້ວຫັ້ນນະ ໂລກກວ້າງຂະໜາດໃດແລ້ວ ເຮົາຊິຕາມເຂົາເຈົ້າບໍ່ທັນເດ້ພີ່ນ້ອງ. ພາກັນປ່ຽນຄວາມຄິດເດີ ມອງໂລກໃຫ້ກວ້າງຂຶ້ນ ຫັດຍິນດີກັບຄົນອື່ນໃຫ້ເປັນເນາະພີ່ນ້ອງເນາະ ແລ້ວມັນຊິເຮັດໃຫ້ຊີວິດເຮົາດີຂຶ້ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.